ພະຍາກອນອາກາດປະຈຳວັນທີ 24 ເມສາ 2026 ປະເທດລາວນີ້ຍັງຕົກຢູ່ພາຍໃຕ້ຄວາມກົດດັນຕ່ຳຂອງອາກາດຮ້ອນໃນລະດັບປານກາງ ບວກກັບກະແສລົມຕາເວັນຕົກພັດຜ່ານ ເຮັດໃຫ້ສະພາບອາກາດໂດຍລວມນີ້ຮ້ອນ ແລະກໍມີຝົນຕົກຢູ່ຫຼາຍພື້ນທີ່ຂອງປະເທດລາວ. ມາເບິ່ງອຸນຫະພູມສູງສຸດຢູ່ທາງພາກເໜືອນີ້ຢູ່ທີ່ 30 ອົງສາ, ພາກກາງນີ້ຢູ່ທີ່ 30 ອົງສາ, ສ່ວນພາກໃຕ້ຢູ່ທີ່ 35 ອົງສາ. ມາເບິ່ງຝົນໃນວັນທີ 24 ນີ້ ຝົນຈະຕົກໃນແຕ່ລະພື້ນທີ່ນີ້ໃນເວລາທີ່ແຕກຕ່າງກັນ, ເລີ່ມແຕ່ເຊົ້າມືດຈົນຮອດເດິກ, ແຕ່ລະພື້ນທີ່ຈະຕົກໃນເວລາທີ່ແຕກຕ່າງກັນ. ມາເບິ່ງທາງພາກເໜືອນີ້ຈະຕົກຢູ່ທີ່ແຂວງຫຼວງພະບາງ ແລະກໍບາງພື້ນທີ່ຂອງແຂວງບໍ່ແກ້ວ ແລະກໍແຂວງໄຊຍະບູລີ ຈະຕົກໃນຊ່ວງເຊົ້າມືດ, ຈະຕົກໃນຊ່ວງປະມານ 2-3 ໂມງ 4 ໂມງເຊົ້າ ປະມານນີ້ແຫຼະ. ແລະກໍຕອນທ່ຽງຫາແລງນີ້ກໍຈະຕົກຢູ່ທີ່ແຂວງຫົວພັນ, ຊຽງຂວາງ, ແລະກໍຈະຕົກຢູ່ແຂວງຫຼວງພະບາງອີກໃນຊ່ວງຄ່ຳ ຫຼື ຊ່ວງເດິກ. ມາເບິ່ງທາງພາກກາງໃນຊ່ວງເຊົ້າມືດ ຈະຕົກຢູ່ແຂວງວຽງຈັນ, ນະຄອນຫຼວງ, ບໍລິຄຳໄຊ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ. ຈະມີໂອກາດຕົກຍາວໝົດມື້ສຳລັບຢູ່ພາກກາງ. ຕົກໝົດມື້ນີ້ຈະຕົກຢູ່ບາງພື້ນທີ່, ບາງພື້ນທີ່ກໍຕົກແຕ່ຕອນເຊົ້າ, ຕອນແລງກໍຈະເຊົາ. ສ່ວນຢູ່ທາງພາກໃຕ້ນີ້ໜ້າຈະຕົກໃນຊ່ວງແລງ, ຈະຕົກລຽບຊາຍແດນລາວຫວຽດ ຢູ່ທາງແຂວງສາລະວັນ ແລ້ວກໍເຊກອງ. ໜ້າຈະຕົກຢູ່ທາງສະໝວຍ ແລ້ວກໍທາງດ້ານຕາເວັນອອກຂອງຕາໂອ້ຍ ແລ້ວກໍກະລຶມດັກຈຶງ, ໜ້າຈະຕົກເຂດນີ້ສຳລັບພາກໃຕ້.